ມາຫາລາຍໄດ້ຈາກການຂາຍໃບໄມ້ກັນທຸກຄົນ. ນອກຈາກຕອງແລ້ວ ເຮົາຍັງມີໃບຂີ້ຫູດຂາຍນຳທຸກຄົນ. ໃບຂີ້ຫູດນີ້ຕັ້ງໃຈປູກເລີຍເນາະ, ຕັ້ງໃຈປູກບໍ່ແພ້ກັບໝາກພ້າວເລີຍເນາະ, ເພາະວ່າເຮົາໄປເລື່ອນເຫັນຄລິບເນາະ ເພິ່ນປູກໃບຂີ້ຫູດ ປູກຂີ້ຫູດຕັດໃບຂາຍວ່າຊັ້ນເດ. ເພິ່ນກໍຈະຕັດເປັນ 2 ອາທິດເທື່ອໜຶ່ງ ປະມານນີ້ເນາະ, ແບບເດືອນໜຶ່ງຈະຕັດປະມານສອງເທື່ອວ່າຊັ້ນຊະ. ເບິ່ງແລ້ວຄືໃບຂີ້ຫູດລ້າໆ ໃບຂີ້ຫູດຊື່ໆ ທຸກຄົນ. ມັນກໍໜັກຢູ່ເດເນາະ. ແຕ່ວ່າລາຄາຊ່ວງນີ້ມັນກໍເອົາວ່າຖືກເນາະ ຊ່ວງນີ້ຫັ້ນນະ. ແຕ່ກໍມັນມືດີທຸກຄົນ, ຕັດແລ້ວຈົນບໍ່ຢາກເຊົາແຫຼະ. ເຮົາກໍຕັດມື້ລະ 1 ຊົ່ວໂມງພໍທຸກຄົນ, ເຊົ້າໜຶ່ງຫັ້ນນະ ເຮົາຕັດ 1 ຊົ່ວໂມງລະພໍ. ແຕ່ວ່າກໍເກີດຂໍ້ຜິດພາດຢູ່ໃນການປູກຂີ້ຫູດຄັ້ງນີ້ເນາະ. ປູກເທື່ອດຽວລວດຈົບເລີຍທຸກຄົນ, ເພາະວ່າເຫັນບໍ່ ເຮົາປູກໝາກພ້າວ ໝາກກ້ວຍຫຍັງໄປຊີ້ນະ, ກໍທະຍອຍຂາຍເຄື່ອງທີ່ປູກອັນນີ້ໄປກ່ອນເນາະ, ມີໝາກພ້າວ ໝາກນາວ ໝາກກ້ວຍຫຍັງໄປກ່ອນ. ໝາກພ້າວບໍ່ທັນໄດ້ຂາຍຢູ່ດອກເນາະ, ໄດ້ຂາຍກໍຈຳນວນໜ້ອຍດຽວ. ແຕ່ວ່າເຮົາມາໄດ້ເງິນນຳການຂາຍເຄື່ອງທີ່ມະລິກຈິກຈອກທີ່ເຮົາປູກໄວ້ຫັ້ນທຸກຄົນ. ຜິດພາດຢູ່ບ່ອນໃດເນາະ ວ່າໂດຍການປູກຂີ້ຫູດຄັ້ງນີ້ນະ ຄືເຮົາຈະຕັດທຸກຄົນ, ເຮົາປູກໝາກຂາມອີ່ຫຍັງເຮົາກໍຈະຕັດເນາະ, ຕັດພຸ່ມຕັດງ່າເພິ່ນໃຫ້ເພິ່ນເປັນພຸ່ມວ່າຊະ, ຢາກໄດ້ຫຼາຍວ່າຊັ້ນຊະ. ແຕ່ໃບຂີ້ຫູດນີ້ມັນແຕກຕ່າງກັບເປັນພືດອື່ນໆວ່າຊັ້ນຊະ. ເວລາປູກແລ້ວເນາະ ໂຕທີ່ຕັດ ໂຕເປັນຊົງພຸ່ມຫັ້ນນະ ຟ້າວຕັດມັນໂພດຫັ້ນນະ ມັນຈະບໍ່ໃຫຍ່ທຸກຄົນເນາະ, ມັນບໍ່ໃຫຍ່ຄືພືດອື່ນໆ. ແຕ່ວ່າໂຕທີ່ບໍ່ທັນໄດ້ຕັດປະນີ້ ຊ່ວງນັ້ນເຮົາກໍຫຍຸ້ງໆແດ່ເນາະ, ຫຼາຍອັນຫຼາຍແນວແດ່ ເພາະເຮົາປູກຫຼາຍເດ, ແລ້ວເຮົາບໍ່ທັນໄດ້ຕັດຫັ້ນ ມັນໃຫຍ່ງາມ ກົກບັກໃຫຍ່ໆຫຍັງເລີຍທຸກຄົນເນາະ. ຖ້າໃຜຢາກປູກໃບຂີ້ຫູດ ແນະນຳທຸກຄົນປູກ, ຊື້ເບ້ຍມາແລ້ວປູກເລີຍເນາະ, ບໍ່ຕ້ອງຕັດຕ້ອງແຕ່ງຫຍັງ, ຖ້າຕັດໃບມັນບາດດຽວທຸກຄົນ ມັນຈະງາມໄວໃຫຍ່ໄວ. ຊຸມນີ້ນີ້ຊຸມຕັດພຸ່ມໝົດເລີຍເດ້, ມັນບໍ່ງາມແບບນີ້ເນາະ. ແຕ່ວ່າຖາມວ່າຂາຍໃບຂີ້ຫູດນີ້ໂອເຄບໍ່? ສຳລັບເຮົາລະແມ່ນມັນໂອເຄເລີຍທຸກຄົນເນາະ. ມັນສາມາດເປັນຄ່ານ້ຳ ຄ່າໄຟ ຄ່າອາຫານ ຫຼືວ່າຄ່ານ້ຳມັນລົດພາຍໃນເຮືອນເຮົາໄດ້ເລີຍທຸກຄົນເນາະ. ກໍຢ່າດູຖູກໃນການຂາຍໃບຂອງເພິ່ນມັນຊະເນາະ, ແຮ່ງຕັດ ແຮ່ງປົ່ງ ແຮ່ງເດັດ ແຮ່ງງາມທຸກຄົນເນາະ. ເຖິງລາຄາຈະແບບບໍ່ຫິວໃຈແດ່, ແຕ່ວ່າເວລາເຮົາມາຕັດ ສ່ຳກັບເຮົາບຳບັດຈິດໃຈຊະນິດໜຶ່ງທຸກຄົນ, ຕັດແລ້ວກໍບໍ່ຢາກເຊົາອີ່ຫຼີເດ້ເນາະ, ມັນມືຂະໜາດຕັດໃບຂີ້ຫູດນີ້ນະ. ບໍ່ເຊື່ອຕ້ອງລອງເດີທຸກຄົນເດີ. ແລ້ວກໍຈະມີບັກນັດແດ່ທຸກຄົນ, ເຮົາກໍປູກສັບຫວ່າງຫຍັງໄປທຸກຄົນ, ແນວບໍ່ກີດຂວາງເນາະ, ຈັດສັນສວນດີໆ. ໝາກນັດນີ້ນະ ຕອນປູກຢູ່ອັນ ດຽວນີ້ກໍປູກຢູ່ເນາະ, ປູກຢູ່ສວນໝາກຂາມ ມັນເປັນໂນນເນາະ ໂຕນັ້ນເນາະ, ກໍວ່າມັນບໍ່ມັກນ້ຳເນາະ, ມັນບໍ່ມັກນ້ຳແລ້ວມັນຫວານວ່າຊັ້ນເດເນາະ, ເພິ່ນວ່າ ຄອບຄົວເຮົາແຫຼະວ່າເອງເດົາເອງ. ແຕ່ວ່າບັດເອົາມາປູກຢູ່ຂອງໝາກພ້າວ ນ້ຳຫຼາຍຈັ່ງຊີ້ ເອົ້າ ຄັນວ່າແຫ້ງຫວານ ກໍເລີຍວ່າສະຫຼຸບບໍ່ໄດ້ວ່າ ໂອ້ ໝາກນັດນີ້ມັນມັກໂນນບໍ່ ມັກນ້ຳຫຼືບໍ່ມັກນ້ຳເນາະ, ໃຫ້ສະຫຼຸບໄດ້ສະຫຼຸບໃຫ້ແດ່. ແລ້ວກໍຊິຫັກຕາ ຫຼືຫັກແໜງມັນມາໄວ້ປູກເດີທຸກຄົນເດີນີ້ນະ. ແຕ່ວ່າມື້ໜຶ່ງກຳກອງບໍ່ສະດວກປານໃດວ່າຊັ້ນເດ. ມື້ໜ້າຊິພາມາປູກໝາກນັດເດີທຸກຄົນເດີ. ຂ້ອຍເປັນຄົນປູກກັບແມ່ເລີຍໂຕນີ້ກໍໄດ້ເນາະ. ແລ້ວສຳລັບມື້ນີ້ກໍຈະໄດ້ໃບຂີ້ຫູດປະມານນີ້ເດີທຸກຄົນເດີ.